ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາເຮັດຕຳຜັກບົ້ງ. ມື້ນີ້ເຮົາຈະໃຊ້ເປັນຜັກບົ້ງແກ້ວແບບນີ້ເດີ້. ກ່ອນອື່ນໝົດກໍນຳຜັກບົ້ງທີ່ເຮົາໄດ້ມາເດັດໃບ ແລ້ວກະຊອຍໆເປັນເສັ້ນນ້ອຍໆ. ບໍ່ແມ່ນຊອຍໆໆ ພີ່ນ້ອງຟັງຊອຍເດີ້. ຖ້າຊອຍໂຕນັ້ນມັນຊິບໍ່ໄດ້ເຮັດຂອງກິນ. ເວົ້າໄປເລີຍລະ, ກັບມາສູ່ວິທີການເຮັດຂອງກິນຄືເກົ່າ. ເມື່ອຊອຍຜັກບົ້ງໄດ້ໃນປະລິມານທີ່ເຮົາຕ້ອງການແລ້ວ ກະກຽມມາເຮັດຂັ້ນຕອນຕຳເດີ້ທຸກຄົນ. ໃສ່ໝາກພິກແຫ້ງ, ຜັກທຽມ, ເກືອ, ແປ້ງນົວ ແລະ ນ້ຳຕານ, ກະປິເລັກນ້ອຍ ແລະ ຕຳທຸກຢ່າງໃຫ້ເຂົ້າກັນ. ເມື່ອຕຳໝາກເຜັດໄດ້ແລ້ວກໍຕາມດ້ວຍນ້ຳປາແດກຕົ້ມສຸກ ແລະ ກໍນ້ຳໝາກນາວ. ຕຳຜັກບົ້ງນີ້ເຮົາຈະບໍ່ໃສ່ໝາກເລັ່ນ ຫຼືວ່າໝາກເຂືອເທດຄືຕຳໝາກຫຸ່ງເດີ້ທຸກຄົນ. ເຮົາຈະອາໄສລົດຊາດຄວາມສົ້ມຈາກໝາກນາວຢ່າງດຽວ. ຂັ້ນຕອນສຸດທ້າຍກໍໃສ່ເສັ້ນຜັກບົ້ງທີ່ເຮົາຊອຍໄວ້, ຕຳທຸກຢ່າງໃຫ້ເຂົ້າກັນ ແລ້ວກໍຕັກເສີບໄດ້ເລີຍທຸກຄົນ. ລົດຊາດຂອງຕຳຜັກບົ້ງນີ້ຈະຄ້າຍໆຄືເຮົາເອົາອັນນັ້ນ ຜັກບົ້ງໄປກິນກັບນ້ຳສົ້ມຕຳ ຫຼືວ່ານ້ຳຕຳບັກຫຸ່ງຫັ້ນແຫຼະທຸກຄົນ. ໃຜຢາກລອງກໍລອງ, ໃຜບໍ່ຢາກລອງກໍແລ້ວເດີ້.